າຍດີ ສະບາຍດີພໍ່ແມ່ພີ່ນ້ອງ ຢູ່ທາງເຟສບຸກ ແລ້ວກໍຢູ່ທາງຢູທູບ ມາພົບກັນອີກແລ້ວກັບຂ້າພະເຈົ້າ ບ່າວຄຳຝັນ ຈັນສະຫວ່າງ. ຕອນນີ້ຢູ່ທີ່ເດີ່ນ ຫຼືວ່າວັດທາດຫຼວງ ວັດທາດຫຼວງ ໜ້າຈະແມ່ນທາດຫຼວງກາງເນາະ. ມາພົບກັນມື້ນີ້ກັບພາບບັນຍາກາດ ຊິພາພີ່ນ້ອງໄປເລາະເບິ່ງຕາມຈຸດຕ່າງໆຂອງທາດຫຼວງມື້ນີ້ ເພາະວ່າໄດ້ມີໂອກາດຂຶ້ນມາຖ່າຍທຳ MV ໃສ່ເພງໃໝ່ ກໍບໍ່ແມ່ນເພງໃໝ່ດອກພີ່ນ້ອງເນາະ. ມື້ນີ້ຊິພາພີ່ນ້ອງມາສົງພະເນາະພີ່ນ້ອງເນາະ. ຈະໄດ້ພວກເຮົາຊິເຂົ້າໄປສ່ຽງຊີນຳກັນອີກລອບໜຶ່ງ. ເອົາ ໄປພົບກັບພາບບັນຍາກາດກ່ອນ ແລ້ວຈະມາພົບກັບໄລຍະສຸດທ້າຍທ້າຍສຸດຈາກຂ້າພະເຈົ້າ. ເຊີນມ່ວນ. ວັນນີ້ວັນດີປີໃໝ່ ເຮົາມາອວຍໄຊໃຫ້ສຸກສຳລານ ມາສ້າງແດນນີ້ໃຫ້ເປັນແດນສະຫວັນ ມາສ້າງແດນນີ້ໃຫ້ເປັນແດນສະຫວັນ ມາຟ້ອນລຳກັນສະຫຼອງວັນປີໃໝ່. ຄວາມທຸກທີ່ເຄີຍປະສົບ ຈົ່ງຢ່າໄດ້ພົບຜ່ານອີກຕໍ່ໄປ. ເອົາຖິ້ມໄປເສຍສິ່ງທີ່ເສົ້າໝອງໃຈ ເອົາຖິ້ມໄປເສຍສິ່ງທີ່ເສົ້າໝອງໃຈ ພົບສີວິໄລຈົ່ງໄດ້ມາແທນທີ່. ເຮຮາຫົວຍິ້ມເພື່ອນເອີຍ ຢ່າໂສກໄປເລີຍຄັ້ງດຽວໜຶ່ງທີ. ວັນນີ້ເລີກງາມຍາມດີ ວັນນີ້ເລີກງາມຍາມດີ ເຮົາມາສະຫວັດດີ ສະຫວັດດີປີໃໝ່. ຫາກໃຜເຈັບຊ້ຳຂົມຂື່ນ ຂໍຈົ່ງໄຖ່ຄືນສູ່ສຸກຕໍ່ໄປ. ຫາກໃຜສຸກແລ້ວຂໍຢ່າແຄ້ວຄາດໄປ ຫາກໃຜສຸກແລ້ວຂໍຢ່າແຄ້ວຄາດໄປ ເຮົາຂໍອວຍໄຊໃຫ້ທຸກທ່ານໂຊກດີ. ວັນນີ້ວັນດີປີໃໝ່ ເຮົາມາອວຍໄຊໃຫ້ສຸກສຳລານ ມາສ້າງແດນນີ້ໃຫ້ເປັນແດນສະຫວັນ ມາສ້າງແດນນີ້ໃຫ້ເປັນແດນສະຫວັນ ມາຟ້ອນລຳກັນສະຫຼອງວັນປີໃໝ່. ຄວາມທຸກທີ່ເຄີຍປະສົບ ຈົ່ງຢ່າໄດ້ພົບຜ່ານອີກຕໍ່ໄປ. ເອົາຖິ້ມໄປເສຍສິ່ງທີ່ເສົ້າໝອງໃຈ ເອົາຖິ້ມໄປເສຍສິ່ງທີ່ເສົ້າໝອງໃຈ ເອົາສີວິໄລຈົ່ງໄດ້ມາແທນທີ່. ເຮຮາຫົວຍິ້ມເພື່ອນເອີຍ ຢ່າໂສກໄປເລີຍຄັ້ງດຽວໜຶ່ງປີ. ວັນນີ້ເລີກງາມຍາມດີ ວັນນີ້ເລີກງາມຍາມດີ ເຮົາມາສະຫວັດດີ ສະຫວັດດີປີໃໝ່. ຫາກໃຜເຈັບຊ້ຳຂົມຂື່ນ ຂໍຈົ່ງໄຖ່ຄືນສູ່ສຸກຕໍ່ໄປ. ຫາກໃຜສຸກແລ້ວຂໍຢ່າແຄ້ວຄາດໄປ ຫາກໃຜສຸກແລ້ວຂໍຢ່າແຄ້ວຄາດໄປ. ເຮົາຂໍອວຍໄຊໃຫ້ທຸກທ່ານໂຊກດີ ເຮົາຂໍອວຍໄຊໃຫ້ທຸກທ່ານໂຊກດີ. ເຈົ້າຝູງສັດຕູຈຽດແຄ້ນ ຈະຫັກຫໍ່ຫຸມຄືນ ລູກພາກັນໂພຍໄພ ບໍ່ມີມັກໄດ້ ຖາມເຖິງໄຂ້ຫາຍດີດູສະຫວ່າງ ຖາມເຖິງການພໍ່ຄ້າດີລ້ຳເລີດປະມານ ອາຊີບທ່ານທຸກສິ່ງດີໝົດ ການສຶກສາກໍຫາກດີຈິງແທ້ເນາະ ຄັນບໍ່ໝັ່ນເບິ່ງ ຄັນບໍ່ໝັ່ນເລົ່າໝັ່ນຈົ່ມນີ້ກໍຊິບໍ່ໄດ້. ສະບາຍດີພີ່ນ້ອງ ມື້ນີ້ກໍໄດ້ມາທຳບຸນທີ່ ອອກຈາກບ້ານກໍມີແຕ່ເງິນແຕ່ຄຳ ລູກຫຼານກໍບອກໄດ້ຟັງຄວາມເດີ ແມ່ອອກເດີ ບຸນທຳນຳສູ່ຢູ່ດີມີແຮງ ເພື່ອນໆສະມາຊິກ ຫຼືວ່າໝໍນວດ ປາດຖະໜາ ມາທຳບຸນຢູ່ທີ່ວັດທາດຫຼວງໃຕ້ ຢ່າລືມພີ່ນ້ອງ ກົດໄລກົດແຊ ຄົນລະຄລິບສອງຄລິບ ຄົນລະບາດສອງບາດ ພີ່ນ້ອງເນາະ. ໃນຊີວິດຄອບຄົວ ໄປພໍ້ກັບຄລິບຕໍ່ໆກັນໄປອີກພີ່ນ້ອງ.